ວິດີໂອນີ້ເຮົາຈະມາແນະນຳແອັບຟຣີສຳລັບລົມກັນເວລາຫຼິ້ນເກມ, ນັ້ນກໍຄືແອັບ Discord. ແອັບ Discord ເນາະ ເປັນແອັບທີ່ເອົາໄວ້ລົມກັນໃນຕອນເວລາຫຼິ້ນເກມ, ມີທັງໃນຄອມ ແລະ ໂທລະສັບເນາະ, ສາມາດໄປດາວໂຫຼດໄດ້, ເປັນແອັບຟຣີ. ເຊິ່ງນອກນັ້ນເນາະ ມັນຍັງສາມາດສ້າງເຊີເວີ ເອີ້ນໝູ່ເອີ້ນຄູ່ມາຫຼິ້ນເກມນຳກັນໄດ້, ສ້າງຫ້ອງແຊັດ ສ້າງຫ້ອງລົມນຳກັນໄດ້ ປະມານນີ້. ເອົາເນາະ ຖ້າສົມມຸດວ່າຂ້ອຍກັບໝູ່ຂ້ອຍເນາະ ຊິພາກັນຫຼິ້ນເກມຊີ້ນະ, ແຕ່ວ່າມັນຢູ່ຄົນລະບ້ານຊີ້ນະ, ມັນຢູ່ໄກກັນ, ບາດນີ້ມັນຊິສື່ສານກັນແນວໃດກ່ອນມັນຊິເຂົ້າເກມອີ່ຫຍັງຫັ້ນນະ? ຊິໂທກັນຢູ່ Messenger ມັນກໍເບິ່ງບໍ່ຄ່ອຍສະດວກປານໃດ, ກໍເລີຍວ່າພາກັນມາສ້າງເຊີເວີຢູ່ Discord ແລ້ວກໍສ້າງຫ້ອງມາ ແລ້ວກໍມາຫຼິ້ນເກມນຳກັນຊີ້ນະ. ສົມມຸດມີໝູ່ຄົນອື່ນຢາກມາຈອຍນຳ ກໍເອີ້ນກັນ ກໍສົ່ງລິງໃຫ້ກັນ ກໍພາກັນມາຫຼິ້ນຢູ່ໃນເຊີເວີຂອງເຮົາທີ່ເຮົາສ້າງຂຶ້ນມາເອງໄດ້ ປະມານນີ້. ນອກນັ້ນເນາະ ແມ່ນເຮົາສາມາດໄປຈອຍເຊີເວີຂອງຄົນອື່ນໄດ້ເນາະ ກ່ຽວກັບຄອມມູນິຕີນັ້ນໆເນາະ. ສົມມຸດວ່າຂ້ອຍເປັນຄົນທີ່ມັກຫຼິ້ນ Valorant ແຮງ ແລ້ວຂ້ອຍຢາກມີໝູ່ຫຼິ້ນ Valorant ຊີ້ນະ, ແຕ່ຂ້ອຍບໍ່ຮູ້ຊິໄປຈອຍເຊີເວີຂອງຜູ້ໃດດີຊີ້ນະ, ກໍສາມາດຂໍເຊີເວີຈາກໝູ່ຈາກຄູ່ບໍ ແລ້ວກໍຈອຍນຳກັນໄປຫຼິ້ນນຳເຂົາເຈົ້າໄດ້ຊີ້ນະ. ເຊິ່ງອັນນີ້ແມ່ນເວົ້າແບບຄ່າວໆ ພໍໃຫ້ເຫັນພາບ ແລະ ຮູບແບບຂອງແອັບ Discord ຊື່ໆເນາະ, ເພາະວ່າແອັບ Discord ເນາະ ເປັນແອັບທີ່ຄ່ອນຂ້າງຈະຫຼາກຫຼາຍແຮງ ແລ້ວກໍມີຫຼາຍຢ່າງໃຫ້ເຮົາເຮັດພ້ອມ. ຖ້າແມ່ນໃຜຢາກຮູ້ວິທີເຕັມຫຼາຍກວ່ານີ້ເນາະ ແມ່ນເຮົາເຮັດຄລິບວິດີໂອສອນກ່ຽວກັບ Discord ໄວ້ແລ້ວ, ສາມາດໄປເບິ່ງແບບເຫັນພາບຢູ່ຫັ້ນໄດ້ເລີຍ. ທຳອິດກະເປີດ Google Chrome ເຮົາຂຶ້ນມາ ແລ້ວກະຂຽນໄປຄຳວ່າ Discord download ປະມານນີ້ເລີຍ. ພໍເຮົາກົດເສີດໄປແລ້ວເນາະ ມັນຈະຂຶ້ນລິງອັນທຳອິດເລີຍ, ກໍໃຫ້ເຮົາກົດລິງໂຕນີ້ໄປເລີຍ. ພໍເຮົາກົດເຂົ້າມາລິງແລ້ວເນາະ ໃຫ້ເຮົາກົດໄປທີ່ Download for Windows ບ່ອນນີ້ເລີຍ ປະມານນີ້. ແລ້ວກະຖ້າແປັບໜຶ່ງເນາະ ພໍໃຫ້ມັນເຂົ້າດາວໂຫຼດເນາະ. ພໍມັນຂຶ້ນດາວໂຫຼດແລ້ວເນາະ ປະມານນີ້ ເຮົາກະເຊັກເບິ່ງດີໆວ່າມັນກຳລັງດາວໂຫຼດຢູ່ບໍ່ຊີ້ນະ. ສ່ຳຊາມັນດາວໂຫຼດແລ້ວເນາະ ໃຫ້ເຮົາກະໄປສ້າງ ID ຂອງ Discord ກ່ອນເນາະ. ປະມານນີ້ ໃຫ້ເຮົາໄປທີ່ໜ້າຕ່າງ Discord ທີ່ເຮົາເປີດໄວ້ເມື່ອກີ້ນີ້ແຫຼະເນາະ. ມາບ່ອນນີ້ ແລ້ວກະກົດບ່ອນ Login ນີ້ໄປເລີຍ ແລ້ວກະຖ້າແປັບໜຶ່ງເນາະ. ພໍມັນເດ້ງມາໜ້ານີ້ແລ້ວ ຖ້າແມ່ນໃຜມີ ID ກະ Login ໄປໄດ້ເລີຍ. ແຕ່ຖ້າໃຜຍັງບໍ່ທັນມີ ID ສາມາດມາກົດຢູ່ບ່ອນນີ້ ເພື່ອເຂົ້າໄປບ່ອນສ້າງ ID ໄດ້ເລີຍ. ຄືອັນທຳອິດເນາະ ແມ່ນໃຫ້ໃສ່ອີເມວຂອງເຮົາ ແລະ ອັນທີສອງກະໃສ່ຊື່ຂອງເຮົາ ແລະ ອັນທີສາມ Username ແມ່ນໃຫ້ໃສ່ຊື່ທີ່ເຮົາຢາກໃສ່ ແລ້ວອັນທີສີ່ແມ່ນໃຫ້ໃສ່ Password ຂອງເຮົາ ແລ້ວອັນທີຫ້າແມ່ນໃຫ້ໃສ່ວັນເດືອນປີເກີດຂອງເຮົາ. ແລ້ວບາດນີ້ກໍມາຕິກບ່ອນນີ້ ແລ້ວກໍກົດ Continue ໄປເລີຍ ປະມານນີ້. ແລ້ວມັນຈະຂຶ້ນຖາມເຮົາວ່າເຮົາເປັນຄົນ ຫຼືວ່າເປັນຫຸ່ນຍົນເນາະ, ເຮົາກໍຕອບໄປວ່າເຮົາເປັນຄົນນີ້ແຫຼະ. ແລ້ວມັນຈະຖາມເຮົາວ່າ ແລ້ວແຕ່ຄຳຖາມຂອງແຕ່ລະຄົນເນາະ, ອັນນີ້ມັນໃຫ້ຕິກປາດາວເນາະ, ອັນນີ້ກໍຕິກປາດາວໄປເນາະ, ມັນແລ້ວແຕ່ຄົນໂຕນີ້. ອ້າວເນາະ ຖ້າແປັບໜຶ່ງເນາະ. ຖ້າຂຶ້ນແບບນີ້ກໍສະແດງວ່າ ID ເຮົາໃຊ້ໄດ້ເປັນທີ່ຮຽບຮ້ອຍແລ້ວ. ເອົາເນາະ ສຳລັບໃຜຢາກປ່ຽນໂປຣໄຟລ໌ ໃຫ້ມາເຊັດຕິງບ່ອນນີ້ເນາະ, ກົດເຂົ້າໄປເນາະ ແລ້ວມາກົດບ່ອນນີ້ອີກ ແລ້ວມາກົດຢູ່ບ່ອນນີ້ເນາະ. ບາດນີ້ກໍມາກົດອັບໂຫຼດເນາະ ແລ້ວກໍເລືອກຮູບທີ່ເຮົາຢາກໃສ່ເນາະ ແລ້ວກໍເລືອກຮູບ ແລ້ວກໍກົດ Open ໄປເລີຍເນາະ. ແລ້ວບາດນີ້ເຮົາກໍກົດບ່ອນນີ້ໄປອີກ ກໍຖືວ່າເຮົາມີຮູບໂປຣໄຟລ໌ງາມໆໃສ່ແລ້ວເນາະ. ກະຖືວ່າແລ້ວລະກັບການສ້າງ ID ເນາະ. ແລ້ວບາດນີ້ເນາະ ເຮົາມາເບິ່ງວິທີການຕິດຕັ້ງໂປຣແກຣມເນາະ, ໃຫ້ກົດສະແດງໃນໂຟນເດີ ແລ້ວກະມາກົດທີ່ໄອຄອນ Discord ບ່ອນນີ້ເລີຍ ແລ້ວກະຖ້າແປັບໜຶ່ງ ຖ້າໃຫ້ມັນອັບເດດຫຍັງໜ້ອຍໜຶ່ງເນາະ. ມັນຂຶ້ນໜ້ານີ້ເນາະ ກໍໃຫ້ເຮົາໃສ່ ID ທີ່ເຮົາສ້າງເມື່ອກີ້ນີ້ແຫຼະ ໃສ່ເຂົ້າໄປເລີຍ. ພໍໃສ່ ID ແລ້ວກໍກົດເຂົ້າສູ່ລະບົບໄປເລີຍ. ປະມານນີ້ກໍຖືວ່າເຮົາມີ Discord ໃນຄອມໃຊ້ລະ. ເອົາເນາະ ຖ້າແມ່ນໃຜຢາກຮູ້ວິທີໃຊ້ Discord ຕໍ່ເນາະ ກໍສາມາດເບິ່ງວິດີໂອທີ່ວ່າທາງເຮົາເຮັດໄວ້ຮຽບຮ້ອຍແລ້ວເນາະ. ກະປະມານນີ້ ກະເບິດສ່ຳນີ້ແຫຼະກັບວິດີໂອ.